ໃສ່ເບິ່ງຫັ້ນ. ໂຕບໍ່ໄດ້ນ້ອຍ. ໂອ້ ໂຕບໍ່ນ້ອຍແລ້ວ. ມື້ນີ້ທີມງານເຮົາອອກລ່າໜູວ່າຊັ້ນເນາະພີ່ນ້ອງເນາະ. ຝາກຕິດຕາມເບິ່ງວ່າຊິໄດ້ ຊິໝານບໍ່ມື້ນີ້. ແຕ່ນາຍພານເສື້ອເຫຼືອງເພິ່ນນຳໜ້າພາທາງ. ມື້ນີ້ໄປຫຼາຍຄົນຢູ່ມື້ນີ້. ໄປເບິ່ງນຳກັນພີ່ນ້ອງວ່າຊິໂຊກໝານສ່ຳໃດມື້ນີ້ເນາະ. ຕອນນີ້ກໍຖືວ່າພໍ້ໄປແລ້ວພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າໜູອີ່ຫຍັງ. ໜູຊິງວ່າຊັ້ນເນາະ ຄືຊິໃຫຍ່ຢູ່ ໜູຊິງປະມານສ່ຳຫົວປະມືນີ້ແຫຼະ. ເຂົ້າຮູແລ້ວບໍ່ຈັກ. ອາດຈະໃຫຍ່ບໍ່ຈັກ ເຂົາວ່າ. ນັ້ນ. ໂອ້ຍ ແມ່ນແລ້ວ ມັນຊິອອກທາງພູແພງ. ມີຊ້ຳເນາະ ໂຕໃຫຍ່ໂພດ ໄປແບບບໍ່ເຫັນໂຕເລີຍ. ທັນບໍ່? ເຂົາວ່າກ່າຍໄປທາງຫຼັງນີ້ນະເມື່ອກີ້. ເຫັນບໍ່? ກໍຢາກກ່າຍໄປແລ້ວບໍ່ຈັກ. ດຽວໆ ຍິງໄປ ຍິງໄປ ຍິງໄປ. ແມ່ນຂະໜາດບໍ່ຫັ້ນ? ຖືກບໍ່? ເກືອບ ໂອ້ຍ ບໍ່ຄາ ເກືອບ ຖືກແລ້ວເມື່ອກີ້. ຮຽບຮ້ອຍ. ອັນໝານີ້ ຄັນໜູບໍ່ຕາຍກໍເລີຍບໍ່ຄຸບ. ໄດ້ລະລາຍໜຶ່ງພີ່ນ້ອງ. ມາເບິ່ງດອນນີ້ຕໍ່ພີ່ນ້ອງວ່າຊັ້ນ ຄືຊິມີຢູ່. ເຫັນແລ້ວພີ່ນ້ອງ. ໜູຟຸກບໍ່? ຖືກແລ້ວບໍ່? ອູ້ຕາຍ. ນີ້ໆໆໆ ໄປແລ້ວ ເຂົ້າຮູແລ້ວ ເຂົ້າໄປໃນຮ່ອງພຸ້ນແລ້ວ. ນາຍພານເພິ່ນວ່າເຫັນໜູຟຸກ ແຕ່ກະຍິງສອງສາມບາດ ບໍ່ເຫັນເລີຍ. ສົງໄສເຂົ້າທາງນີ້ແຫຼະ ຕາມເຂົ້າດອນນີ້ແຫຼະ. ຈຳເປັນຕ້ອງໄດ້ຈູດພີ່ນ້ອງ ຈູດຄັນແທນາຊື່ດອກ. ໃຫ້ມັນໄປລັດຢູ່ພຸ້ນ. ເບິ່ງ ຄັນມັນມານີ້ມັນເຫັນ. ກໍຖືວ່າເພິ່ນເຫັນໜູເນາະ ວ່າຊັ້ນເນາະ. ເອົາ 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 ພີ້ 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 ຢຽບ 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 ຮຽບຮ້ອຍ. ໄປໃສໄດ໋ ນີ້ ນີ້ ວ້າວ ເອົາ ພີ້. ຈັກບາດ ຈັກບາດແລ້ວເຈົ້າຍິງ? ອັນນີ້ຖືວ່າດັງໆ ຢູ່. ຕາຍແລ້ວບໍ່? ໂອ້ຍ ຢ່າປະໝາດລາວໃດ໋ ລາວກໍຍິງແມ່ນຄືກັນໃດ໋. ແໜ້ນເທົ່າໃດ? ແຮງແໜ້ນ. ໂຕນີ້ຈັບຫາງແລ້ວວ່າຊັ້ນເນາະ. ໃສ່ເດ້ ໂອ້ ຫາງໃຫຍ່ປານນັ້ນ ຫາງຂາດໄປຈ້ອຍໄດ້ຫັ້ນນະ. ປາໄດ້ແຕ່ຈັບນະ. ປາບໍ່ໄດ້ລະຫັ້ນ. ເຈົ້າມັນມີຂຸດເຈາະອີເນາະ. ໃສ່ເບິ່ງຫັ້ນ. ໂອ້ ໂອ້ ໂຕບໍ່ນ້ອຍແລ້ວກໍໂຕໃຫຍ່. ມັນສູງເດ້. ໄປອີກລາຍໜຶ່ງ ຄືຊິໝົດໂຕດຽວນີ້ຕິບໍ່? ກະວ່າໂຕດຽວແລ້ວເນາະ. ໂອ້ຍ ຍິງໜູແລ່ນເນາະ. ໄປຕໍ່ພີ່ນ້ອງ. ໄປເລີຍ. ເອົ້າ ເຮີ້ຍ ໃສ? ໂອ້ ໄປອີກແລ້ວພີ່ນ້ອງເອີຍ ໂຕໜຶ່ງ. ເບິ່ງມາ. ດັງແລ້ວນີ້ ແມ່ນຮຽບຮ້ອຍແລ້ວນີ້. ຮຽບຮ້ອຍບໍ່? ໃສ່ ຍົກຂຶ້ນເບິ່ງ. ນີ້ ຮຽບຮ້ອຍແລ້ວ. ນີ້ໆ ໂຕໜຶ່ງ ນີ້ໆ ໂຕໜຶ່ງ ນີ້ໆ ປາກມັນ ປາກມັນ. ສອງໂຕເລີຍ ສອງໂຕເລີຍນີ້. ຖິ້ມໂຕນັ້ນຂ້າມໄປ. ສອງໂຕແລ້ວວ່າຊັ້ນ ໄດ້ພ້ອມກັນແລ້ວເນາະ. ເອີຍ ແມ່ນ ໂຕນີ້ໃຫຍ່ກວ່າ. ນີ້ຄືບໍ່ຕາຍ. ໂອ້ ກໍຍິງຖືກມັນແລ່ນມາຫາຂ້ອຍ. ບໍ່ຕາຍ. ຂະໜາດວ່າໃກ້ໆເລີຍເນາະ. ຂະໜາດຍ່າງກໍຍັງເຫງົານອນນະເພິ່ນນະ. ອຸ້ຍ. ໂອ້ ໃສ່ອອກເລີຍ. ໃສ່ອອກແລ້ວໝາກັດ ໝາກັດເດ້ ອັນນັ້ນບໍ່ແມ່ນກະສຸນ. ບໍ່ທັນຍິງຊ້ຳ. ໂອ້ ໂອ້ ໃຫຍ່ເຕີບເນາະ. ເລີຍເດ້ບາດນີ້. ໄປ ເອົາພຸ້ນໆ ຮຽບຮ້ອຍ. ຍົກຂຶ້ນຕິແຫຼະ. ໂອ້ ກໍໃຫຍ່ເຕີບຕົວະນຳລາວນີ້. ນັ້ນ ຫັ້ນ. ໜູຕົວນີ້ມຸດເຮົາ ມັນຢາກຂຶ້ນ ມັນຢາກມຸດເຮົາ ມັນຢາກລົງ. ເປີດອອກມາຂາເຂົ້າ. ເອີ ເຕັມທ້ອງແລ້ວ. ໂອ້ ເຕັມ ໃກ້ແລ້ວ ໃກ້ແລ້ວ ໃກ້ແລ້ວເນາະ. ໂອ້ ຫຼັງຈາກນີ້ພວກເຮົາກໍເດີນທາງກັບພີ່ນ້ອງ ຫຼັງຈາກວ່າຕະຫຼາດໜູໄດ້ຫຼາຍຢູ່ມື້ນີ້ ຄຸ້ມຄ່າຢູ່. ກະຖືວ່າໄປຫຼາຍຊີວິດເນາະມື້ນີ້ເນາະ ລວມໝົດທຸກຄົນກະໄດ້ຫຼາຍຢູ່. ທີມງານບີເອັນບ້ານນາມື້ນີ້ໄດ້ມີໂອກາດພາພີ່ນ້ອງໄປລ່າໜູກັບຊາວບ້ານ ມ່ວນຊື່ນໂຮແຊວພີ່ນ້ອງ. ນີ້ຄືຜົນງານ ນີ້ຄືຜົນງານ ອັນສະແປກກະຈາຍ. ມາເຖິງຂັ້ນຕອນແບ່ງໜູປັນໜູກັນໄດ້ບາດນີ້ພີ່ນ້ອງເອີຍ ຊິໄດ້ຜູ້ໃດຈັກໂຕເນາະ. ໂອ້ຍ ປາກັນດາວ ຢ່າລືມຝາກຕິດຕາມ ກົດໄລກົດແຊ ໃຫ້ກຳລັງໃຈທີມງານບີເອັນບ້ານນາເດີ ວ່າມື້ໜ້າຊິໄປຫາຫຍັງຕໍ່ເນາະພີ່ນ້ອງເນາະ.